ໂອເຄ ບໍ່ຖືກບໍ່ຊ່າງຖິ້ມ. ອ້າວ ປະໃຫ້ເຈົ້ານອນຜູ້ດຽວອີກມື້ແລງນີ້. ມານີ້ຫວຍ ລາວກໍຖິ້ມເຮົາອີກ ລາວຂີ່ລົດມາປະ. ຮະ? ລາວຂີ່ລົດມາປະເຮົາ ລາວໂງ່ໄປເອົາໃໝ່ອີກ. ໄປຖິ້ມຢູ່ຫ້ວຍອີກ. ໂດຍ. ຖິ້ມຢູ່ຫ້ວຍຍັງບໍ່ພໍ ມາຖິ້ມຢູ່ເຮືອນນ້ອງນ້ອຍອີກ. ໂດຍ. ອ້າວ ມື້ແລງນີ້ນອນຢູ່ນີ້ແຫຼະເຈົ້າບໍ່? ໂດຍ. ມັນເມືອບໍ່ໄດ້ເດ້. ຢາກເມືອຢູ່ບໍ່? ຢາກເມືອຢູ່ ລາວບໍ່ໃຫ້ເມືອລາວ. ເມືອບໍ່ ຊິມາສົ່ງ. ມັນໜາວ ບໍ່ຢາກເມືອ. ເອີຍ ນັ້ນ ຖຽງເຂົາກໍໄດ້. ຢ່າໄດ້ ນອນຖຽງຂ້ອຍກໍໄດ້ລາວ. ໃຊ້ລົດໂຕນ້ຳມັນຫຼາຍແທ້ນະ. ນະ ບໍ່ເປັນຫຍັງ ຢ້ານນ້ຳມັນອັນນັ້ນເບິດ. ໄດ້ຢູ່ ໂຄມນີ້ກໍແຈ້ງຢູ່ ບໍ່ເປັນຫຍັງ. ເພິ່ນເມືອ ເພິ່ນຈູງຍ່າງບໍ່? ພໍດີຄົນລະສີ. ເພິ່ນຍັງເລີກເອົາ. ເບິ່ງລອງແລ້ວກໍ ໂອ້ຍເນາະ ຄັກໆໆ. ເອົາເຄື່ອງອອກ. ຕຽມໃຫ້ເນາະ ໃຫ້ຕຽມໃຫ້ເພິ່ນເລີຍກໍໄດ້ ໃຫ້ບ່ອນຢູ່ບ່ອນນອນ. ເພາະວ່າມັນອັນຈ່ອຍ ເບົາລີມານີ້ກໍອາບນ້ຳອາບໃນນອນແລ້ວເດີ. ສັນຍານກໍບໍ່ມີຊ້ຳ ພໍແຮງເພິ່ນມາຢູ່ພີ້ ຢູ່ໄດ້ຢູ່ບໍ່? ໄດ້ຢູ່. ມັນບໍ່ມີສັນຍານເດ້ຫຳເອີຍ. ເພິ່ນໃສ່ຊື້ກະຕ່າມາໃຫ້ນ້ອງເພິ່ນ ແລ້ວກໍທີແລກວ່າຊິພວກເຄື່ອງຕຳ ວ່າຊິເອົາໄວ້ຕຳ ພີ່ນ້ອງເອີຍ. ເດີນ້ອຍເດີ ອັນນີ້ເອົາ ໄປຊື້ກະຕ່າມາໃຫ້ເຈົ້າ ຕາມເວົ້າມື້ນັ້ນແຫຼະ. ກະຕ່າອັນໃສ່ສະບູ ມີກະຕ່າໃສ່ສະບູ ແລ້ວກະພວກເຄື່ອງຕຳເດີ. ທີແລກວ່າຊິມາຕຳບັກຫຸ່ງ ກໍບໍ່ໄດ້ຕຳ. ຂອບຄຸນຫຼາຍໆເດີ. ເຈົ້າ ນີ້ແຫຼະ. ເອົາ ພີ່ນ້ອງເອີຍ ມາບາດນີ້ ໂອ້ ແປກຫູແປກຕານີ້ ພີ່ນ້ອງເນາະ FC ນ້ອງພັດໄຊ ມາຢູ່ທີ່ດິນໃໝ່ຂອງນ້ອງນ້ອຍເດີ ພີ່ນ້ອງເດີເນາະ. ພໍດີວ່າທາງນ້ອງພັດໄຊກໍໄດ້ເຂົ້າມາຄັ້ງແລກເນາະ ວ່າທາງທີມງານ ທາງອ້າຍໆເພິ່ນຄືວ່າຊື້ເສົາຊື້ຫຍັງມາໃຫ້ທາງນ້ອງນ້ອຍ ພີ່ນ້ອງເນາະ. ພຸ້ນແຫຼະ ເພິ່ນກໍກຳລັງມອບຢູ່ ພີ່ນ້ອງເອີຍເນາະ. ດຽວນ້ອງພັດໄຊກໍຊິມາຖ່າຍໃຫ້ພີ່ນ້ອງເບິ່ງ ຫຼັງຈາກທີ່ວ່າເພິ່ນຊື້ເສົາຊື້ຫຍັງແລ້ວເນາະ ພີ່ນ້ອງເນາະ. ເພາະວ່ານ້ອງພັດໄຊບໍ່ໄດ້ຖ່າຍຕອນທີ່ເພິ່ນເອົາເສົາມາສົ່ງມາຫຍັງຫັ້ນແຫຼະ ພີ່ນ້ອງເອີຍ. ນີ້ກໍຄືຊິເປັນຖຽງນາເພິ່ນບໍ່ ຖຽງນານ້ອງນ້ອຍບໍ່ ເຮືອນແນວໃດ ພີ່ນ້ອງເນາະ. ເຮືອນຫໍບ່າວນິວບໍ່ ເຮືອນແນວໃດ. ເອົາ ທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍພົບພໍ້ກັນກັບນ້ອງພັດໄຊ ຢູ່ທີ່ໃໝ່ນ້ອງນ້ອຍເນາະ ເນາະ. ເຮືອນໃໝ່ບໍ່ນີ້? ຮະ? ເຈົ້າຢູ່ນີ້ຈັກປີແລ້ວ? ໄປບໍ່ມີລູກມີຜົວ ເຂົ້າກິນກໍບໍ່ມີ. ບໍ່ມີບໍ່? ນ້ຳກິນກໍບໍ່ມີ. ເຂົ້າກໍຫິວດຽວນີ້. ຈະມີຫຍັງແດ່ຕອນນີ້? ບໍ່ມີ. ເຮືອນເຈົ້າບໍ່? ເຮືອນເຈົ້າບໍ່? ໄປມານັ່ງຊື່. ລ່າສຸດບ່າວ ເວົ້າຫຍອກເດີພີ່ນ້ອງເດີເນາະ ເວົ້າຫຍອກພີ່ນ້ອງເອີຍ. ເຈົ້າ ນ້ຳນີ້ເຂົາເຈົ້າມາແຕ່ໃສ? ນ້ຳນ້ອງນິວຊື້. ໂອ້ ກໍໄດ້ວ່ານ້ຳສ້າງ ຂ້ອຍກໍໄດ້ວ່າກິນ ຂ້ອຍກິນນ້ຳໜອງແຖວນີ້ແລ້ວ. ເຈົ້າແວ່ແລ້ວບໍ່ນ້ອງດີນະ? ໂດຍ ແວ່ແຫຼະ. ອ້າຍກໍວ່າຊິແວ່ໄປຫັ້ນແຫຼະ. ລົງມື້ອື່ນ. ເຈົ້າ ແລະ ອັນນີ້ກໍວ່າຊິຖ່າຍນ້ອງນ້ອຍຈັກຄລິບ ແລ້ວກໍຊິອອກແຫຼະ. ເພາະວ່າມື້ນີ້ຍັງບໍ່ມີນ້ອງນ້ອຍຈັກຄລິບເລີຍມື້ນີ້. ກໍເນາະ. ໂດຍ ເຈົ້າ ເພາະວ່າທາງອັນບ່າວໄລເພິ່ນໂທມາກີ້ນີ້ວ່າພໍ່ຊ່າງຫາຊິເຂົ້າໄປພຸ້ນວ່າ ມີແຕ່ວ່າຊຸເຈົ້າຊິໄປຖ່າຍນ້ອງລີບໍ່ ແລະ ແຕ່ເຮົາຊິເອົານ້ອງນ້ອຍເຂົ້າໄປກ່ອນກໍໄດ້. ນັ້ນລະ ແຕ່ຊຸເຈົ້າຊິອອກເລີຍບໍ່? ລາຍນີ້ແລ້ວກໍອ້າຍກໍຊິອອກມາເລີຍ. ໂດຍ ໂດຍ ອັນນັ້ນກໍໄດ້ ເພາະວ່າ ນ້ອງເຈົ້າມາສົ່ງນ້ອງເພິ່ນເດີ. ໂດຍ ໄດ້ ເພາະວ່າຊຸມເຮົາກໍຊິເຂົ້າໄປພຸ້ນ ພໍ່ຊ່າງເພິ່ນວ່າຊິເຂົ້າໄປຫັ້ນນະ ບ່າວໄລໂທຫາກີ້ນີ້. ອັນນັ້ນກໍໄດ້ເນາະ. ໂດຍ. ເຈົ້າ ເຈົ້າ ຄວາມຍິນດີນຳນ້ອງເພິ່ນກ່ອນ. ໂດຍ ນັ້ນແຫຼະ ໂດຍ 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 ສະບາຍດີ. ນີ້ມາທາງນ້ອຍ ໂອ້ ບໍ່ເຫັນມື້ໜຶ່ງພຸ້ນເນາະ. ໂອ້ຍ ສະບາຍດີນ້ອງນ້ອຍ. ບໍ່ສະບາຍປານໃດ. ບໍ່ສະບາຍ ບໍ່ສະບາຍ. ໂອ້ ບໍ່ເຫັນມື້ໜຶ່ງບໍ່ສະບາຍເລີຍ. ໂດຍ. ເປັນແນວໃດຫັ້ນນະ? ເຈັບຫົວ. ເຈັບຫົວ ຕົວຮ້ອນ. ໂດຍ. ເຈັບຫົວຕົວຮ້ອນ. ສັກຢາບໍ່? ເຊົາສັກຢາບໍ່ໄດ້. ຮະ? ຫຍັງ? ເອົາ ຄັນວ່າເຈັບຫົວກໍໄປຫາສັກຢູ່ສັກຢາ ກິນຢາເດ້ເນາະ. ໄດ້ເຊົາແລ້ວບາດນີ້ເນາະ. ໂອ້ ໄດ້ເຊົາແລ້ວ. ຄັກໆໆໆ. ໃຊ້ດິນເຈົ້າກໍແຕ່ໃຊ້ຫາໃຊ້ກໍ ໃຫ້ເພິ່ນຍ່າງເບິ່ງໄປ. ຍ່າງບໍ່? ຍ່າງກໍຍ່າງ. ໂອ້ ຢ້ານວ່າມັນຄ່ຳ. ໜ້ອຍໜຶ່ງພີ່ນ້ອງເນາະ. ເພາະວ່າ ເອົາ ວີກໍຫາກໍເຄີຍມານີ້ແຫຼະ. ຄັ້ງແລກບໍ່? ຄັ້ງແລກ. ເອົ້າ ປະໂທ້ ຄັ້ງແລກທີ່ວ່າມາ ໃສ່ຊີ້ເອົາກໍໄດ້ໄປນ້ອງນ້ອຍ ຊີ້ບອກກໍໄດ້ ບອກຄ່າວໆກໍໄດ້ ຢ້ານຈະເມື່ອຍຫັ້ນນະ. ໂດຍ. ວ່າເຈົ້າເບິດມື້ເລີຍ. ຫົກໄຮ່. ໂດຍ ໜຶ່ງ ສອງ ເພາະວ່າ ສາມ ສີ່ ຫ້າ ຫົກ. ແດດນະຄະ ນີ້ທຳນານີ້. ເປັນດິນຂອງໃຜນີ້ລະ? ຂອງພໍ່. ຂອງພໍ່. ໂດຍ. ແມ່ແບ່ງໃຫ້ພໍ່ບໍ່? ໂດຍ. ບໍ່ແມ່ນແມ່ ແມ່ພໍ່ ແມ່ຍ່າ ແມ່ ແມ່ຍ່າ. ຂອງວ່າແມ່ ແມ່ກັບເມຍລາວເດ້ ແມ່ກໍເນາະ. ເມື່ອຍ ຢ້ານເຈົ້າເມື່ອຍແມ່ນລົດຍ່າງ ເພາະວ່າຫຼາຍຄົນກໍຄືເຫັນແຫຼະໃນຄລິບທີມງານ ເພາະວ່າເພິ່ນມາຖ່າຍແລ້ວເນາະ. ໂດຍ. ຄືວ່າແຄມທາງໃຫຍ່ເລີຍ. ໂດຍ ຕິດທາງໃຫຍ່ສ້າງຊານ ຄັນວ່າຂາຍນີ້ກໍໄດ້ຫຼາຍລ້ານບາດເດ້ນີ້. ໂດຍ. ຖົມຂຶ້ນຄັກໆເນາະ. ບໍ່ ທາງປ່າທາງໜ້ານີ້ອອກນີ້ຖົມຂຶ້ນຄັກໆໄດ້ລູກພີ່ບໍ່? ນ້ອງລີ ນ້ອງລີບໍ່? ເພິ່ນຊິຂຶ້ນເຊໂປນວ່າຊັ້ນ. ໄປຊະ ມາເບິ່ງເສົາພີ້ແຫຼະ. ຂີ່ເພິ່ນຄືຊິເບິ່ງຫັ້ນແຫຼະ ມາເບິ່ງເສົາແລ້ວກໍຊິໄດ້ພານ້ອງເພິ່ນເຂົ້າໄປຖຽງນາພຸ້ນບໍ່? ເປັນດິນ ໄປສົ່ງນ້ອງເພິ່ນເພິ່ນແຫຼະພີ່ນ້ອງເອີຍ. ແມ່ເຖົ້າເພິ່ນໃຫ້ ເພື່ອເພິ່ນແບ່ງໃຫ້ນ້ອງນ້ອຍ ກໍປະມານ ເຈົ້າ. ຈັກເສົາກໍນ້ອງນ້ອຍ? ເກົ້າເສົາ. ເກົ້າເສົາ. ເຈົ້າ ເຈົ້າ ເຈົ້າ. ແຕ່ຫົວບໍ່ພີ່? ໂດຍໆ ສະບາຍດີເນາະ. ສະບາຍດີເດີ. ເຄີຍໃໝ່ເດ້ນີ້ເນາະ. ເຈົ້າ. ໂອ້ ຄູສ້າງ ໃຫ້ນ້ອຍພີ່ດູ. ຄື ໂອ້ ຄັກຢູ່ໄດ໋ນີ້ ທຳເລ ຖືວ່າທຳເລນີ້ໄດ້ເລີຍໄດ໋ນີ້. ອະນາຄົດ ຄືໄວແທ້ ຮອບແລ້ວ. ບໍ່ ເພິ່ນ FC ເພິ່ນເຫັນແລ້ວໃນຄລິບຫຼາຍໆຄົນ. ບໍ່ແລ້ວ ເຫັນຄັກເດ້. ຢ້ານນ້ອງນ້ອຍເພິ່ນເມື່ອຍແດ່ຫັ້ນນະ ເພາະວ່າ ເພິ່ນບໍ່ສະບາຍເດ້. ຂ້ອຍຮູ້ຢູ່ວ່າເຈົ້າເມື່ອຍ. ນ້ອງນ້ອຍຫຼືເຈົ້າ? ມີແຕ່ວ່າສຸດທ້າຍແລ້ວແຫຼະ ບໍ່ສາວ່າຊິພານ້ອງເພິ່ນມາສົ່ງພຸ້ນແຫຼະ ເພາະວ່າພໍ່ຊ່າງຊິເຂົ້າໄປພຸ້ນ ເພິ່ນວ່າ ບໍ່ໄດ້ໂທມາຫາ. ກໍຊິເຂົ້ານຳຢູ່ຕອນແລງ. ໂດຍ. ໂດຍ. ແຕ່ວ່າຄັນວ່າທັນຫັ້ນນະ ພໍ່ຊ່າງຊິໄປນອນພຸ້ນເລີຍບໍ່? ກະຍັງບໍ່ຮູ້ໄດ໋. ລາວເກັບເຄື່ອງມາມື້ນີ້ແຫຼະ. ໂດຍ. ເຄື່ອງມັນນະເດ້ຊະ ໃນລົດເຈົ້າເດ້ ເຈົ້າບໍ່ໄດ້ເຂົ້າບໍ່ຊະ? ເຂົ້າຫັ້ນແຫຼະ ເຄື່ອງໃນລົດຂ້ອຍ ເຈົ້າຈະໄປບໍ່ຊະ? ນັ້ນແຫຼະ ລືມເນາະ ຂ້ອຍກໍເນາະ ລືມວ່າເຈົ້າມີເຄື່ອງ. ເພາະວ່າຖາມແມ່ຍ່າກີ້ຄືວ່າເພິ່ນຊິໄປທ່ານັ້ນແຫຼະນັ້ນ. ລືມ ລືມວ່າມີເຄື່ອງ ທາງນັ້ນເພິ່ນລືມກິນອີ່ດົມກັບເພິ່ນ. ຮະ? ເອລີຊິເຂົ້າ. ກໍໄດ້ ໃຫ້ເຂົ້າກໍໄດ້ ຊິເປັນ ຢ້ານວ່າເຈົ້າຢາກເມືອນະ. ເອົາແລ້ວ ຢູ່ພີ້ເຮົາພຸ້ນລະ. ໄປຍິນດີລົດນ້ອງລີຍັງບໍ່ໄດ້ໄປຢູ່ ນະ. ເຈົ້າ ເຈົ້າ. ນ້ອງລີນະກໍ ແຕ່ຄຸຍກັນ ຂ້ອຍແນວໃດກໍໄດ້ ຂ້ອຍນະ. ໂດຍ. ເຫັນລູກພີ່ໄປໄດ້ກີ້ນີ້ນະ. ໄປແນວໃດກໍໄດ້ ເກັບກາໄປກິນນີ້. ໄປໄດ້. ໄອ້ຕຽງບໍ່? ແມ່ນ. ເຕັມລົດເລີຍເຄື່ອງລາວ. ໄປຂຶ້ນເໜືອໄດ້. ຂຶ້ນເໜືອບໍ່? ບໍ່ ລົງໃຕ້ນີ້ແຫຼະ ເຊໂປນຫວາ ຄືວ່າເຫັນ ໄດ້ຍິນວ່າເຊໂປນນີ້. ຂຶ້ນເໜືອ. ໂອ້. ຄືຂຶ້ນໂປນຮອດໃຕ້ໄດ້ນະ. ປະມານນັ້ນແຫຼະ. ແນວນັ້ນແຫຼະ ແມ່ນລາວໄດ້ໄປ. ໂດຍ ໂດຍຊະ ໄປດຽວ. ອ້າຍກໍຢາກ ອັນນີ້ຢູ່ ຈະຂໍເວລາຈັກໜ້ອຍໜຶ່ງ. ໂດຍ. ຢາກຍ່າງເບິ່ງນີ້ນະ ເພາະວ່າຍັງບໍ່ທັນເຫັນຄັກ. ໄດ້ ໄດ້ຊະ ດຽວໃຫ້ທາງອ້າຍເພິ່ນເອົາກ່ອນກໍໄດ້ຊະ ໄປ. ໂດຍ ໂດຍ. ແປັບໜຶ່ງ ແປັບໜຶ່ງ ບໍ່ດົນ. ເຈົ້າ ເຈົ້າ. ໂດຍ ໂດຍ. ເຄິ່ງຊົ່ວໂມງ. ໂດຍ ໄປເຖາະພີ່ນ້ອງເອີຍເນາະ. ດຽວໄປເຈີກັນຢູ່ຖຽງນາພຸ້ນແຫຼະ ໄດ້ກໍໄປ. ພານ້ອງເພິ່ນເຂົ້າໄປ. ໂດຍ. ໂອເຄພີ່ນ້ອງເນາະ. ໂອເຄ ມາຕໍ່ກັນບັດນີ້. ຫຼັງຈາກທີ່ວ່າຖ້າທາງອ້າຍລີເພິ່ນພາ ນ້ອງນ້ອຍເພິ່ນພາອ້າຍລີເລາະເບິ່ງທີ່ດິນເນາະ. ໂດຍ. ແລ້ວກໍຖ້າທາງອ້າຍຕຽງເພິ່ນພ້ອມພີ່ນ້ອງເອີຍ ເພາະວ່າທາງອ້າຍຕຽງເພິ່ນເຂົ້າມາຫາທາງນ້ອງນ້ອຍ ມາຍິນດີນຳເນາະ. ໂດຍ. ກໍພໍດີມືດພີ່ນ້ອງເອີຍ ຈັກໂມງລະ 7 ໂມງ ພໍດີເຂົ້າມາຮອດເຮືອນຊານຂອງນ້ອງນ້ອຍ ກໍພໍດີ 7 ໂມງພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ເຮົາມາຮອດປອດໄພເປັນທີ່ຮຽບຮ້ອຍ. ໄດ້ຫຍັງແດ່ນີ້? ມີ ຫຶ? ຂາຕັ້ງກ້ອງບາບີ. ຕັ້ງກ້ອງມາພີ້ກ່ອນກໍໄດ້ນະ. ມີໝີ່ ແປ້ງນົວ ໝາກພິກກັບປາ ຂະໜົມ ແລ້ວກໍນ້ຳປາ. ໂດຍ ນີ້ປະມານນີ້. ເຄື່ອງຂອງແລ້ວຕິ. ໂດຍ. ອັນຖົງຢາງຊີບບໍ່? ຖົງຢາງຊີບ. ນັ້ນແຫຼະ ເພິ່ນເອີ້ນຖົງຢາງຊີບນະ. ໂດຍ. ນ້ຳເຕົ້າຫັ້ນແຫຼະ ເຄື່ອງຂອງຫັ້ນແຫຼະ. ຖົງຢາງຊີບເພິ່ນເອີ້ນເນາະ. ແປັບໜຶ່ງ ເບິ່ງເອົາໂຄມກ່ອນ. ໂອເຄ ພີ່ນ້ອງເນາະ ໄປ ເອົາເຂົ້າໄປໄວ້ຊະ ເຄື່ອງຂອງກໍໄດ້. ເອີຍ ນ້ອງສາວຂ້ອຍຄືຊິບໍ່ໄຫວນີ້ ພີ່ນ້ອງເນາະ ເສີບຂີ້ມູກກຶກໆ ມື້ນີ້ເນາະ. ໄປເບິດມື້ບໍ່ນາງ? ໂດຍ. ໄປແລ້ວແຫຼະ ລົງມາພີ້ເດີ ເຈົ້າຫາລົງມາພີ້ເດີ ໄປແລ້ວເດີ. ໂດຍ. ລົງມາອັນ ເບິ່ງ ມາເບິ່ງບຸນທະວີກ່ອນ ກໍບຸນທະວີຢູ່ບໍ່ ພີ່ນ້ອງເນາະ ເພິ່ນແນວໃດ? ບຸນທະວີມາພີ້ ເຂົ້າມາກັບບ່າວບີພີ່ນ້ອງເນາະ. ຕອນທີ່ອ້າຍຕຽງເພິ່ນມາກໍບໍ່ໄດ້ຖ່າຍ ມີແຕ່ທາງບ່າວບີພີ່ນ້ອງເນາະ. ເຂົ້າໄປເບິ່ງຊ່ອງບ່າວບີກໍໄດ້. ເຈົ້າ ຄລິບເກົ່າຫັ້ນແຫຼະ ໂດຍ ຕິດຕໍ່ກັນ. ສະບາຍດີເດີນ້ອງຊາຍບຸນທະວີ. ພໍດີມາພໍ້ນ້ອງຊາຍ. ພາກັນ ໃສ ເຈົ້າຢູ່ຜູ້ດຽວບໍ່? ໂດຍ ພໍ່ຊ່າງກໍເມືອແຫຼະ. ເອົ້າ ພໍ່ຊ່າງຖິ້ມ. ໂດຍ ຖິ້ມສອງເທື່ອແລ້ວ. ໃສ່ໄປຢືນດູ ຢືນໃກ້ກັນ. ມັນກ້ອງມັນບໍ່ເຫັນ. ເອົາຖິ້ມຢູ່ຫ້ວຍກໍເທື່ອໜຶ່ງແຫຼະ ເອົາຍ່າງມາ. ເບິ່ງແປັບໜຶ່ງ. ຫ້ວຍອັນນັ້ນນີ້ ເອົາຖິ້ມເຮົາເທື່ອ. ຢືນຫັ້ນກ່ອນ ກ້ອງອ້າຍບໍ່ເຫັນ ເພາະມັນມຸມໃກ້. ນ້ອງນ້ອຍບໍ່ກິນດອກ ບໍ່ຕ້ອງຢ້ານດອກ. ໂດຍ. ໂອເຄ ບໍ່ຖືກພໍ່ຊ່າງຖິ້ມ. ໂດຍ. ອ້າວ ໄປຈະນອນຜູ້ດຽວອີກມື້ແລງນີ້. ມາໃນຫ້ວຍແລ້ວກໍຖິ້ມເຮົາອີກ ລາວຂີ່ລົດມາປະ. ຮະ? ລາວຂີ່ລົດມາປະເຮົາ ລາວໂງ່ໄປເອົາໃໝ່ອີກ. ໄປຖິ້ມຢູ່ຫ້ວຍອີກ. ໂດຍ. ຖິ້ມຢູ່ຫ້ວຍຍັງບໍ່ພໍ ມາຖິ້ມຢູ່ເຮືອນນ້ອງນ້ອຍອີກ. ໂດຍ. ອ້າວ ມື້ແລງນີ້ນອນຢູ່ນີ້ແຫຼະເຈົ້າບໍ່? ໂດຍ. ມັນເມືອບໍ່ໄດ້ເລີຍເດ້. ເມືອ. ຢາກເມືອຢູ່ບໍ່? ຢາກເມືອຢູ່ ລາວບໍ່ໃຫ້ເມືອລາວ. ເມືອບໍ່ ຊິມາສົ່ງ. ມັນໜາວ ບໍ່ຢາກເມືອ. ເອີຍ ນັ່ງຖຽງເຂົາກໍໄດ້. ຢ່າໄດ໋ ນອນຖຽງຂ້ອຍກໍໄດ້ລາວ. ໃຊ້ລົດໂຕນ້ຳມັນຫຼາຍແທ້ນະ. ນະ ບໍ່ເປັນຫຍັງ ຢ້ານນ້ຳມັນອັນນັ້ນເບິດ. ໄດ້ຢູ່ ໂຄມນີ້ກໍແຈ້ງຢູ່. ເພິ່ນເມືອເຂົາໄດ້ຈູງຍ່າງບໍ່? ຢ້ານນັ້ນ ເພິ່ນຍັງເລິກລາວ ລາວແຮງຫຼາຍອີ່ຫຼີນະ. ຈູງຍ່າງກໍໄດ້. ມານອນພີ້ຕິ? ຄັ້ງແລກເດ້ນີ້ເນາະ. ຄັ້ງແລກມາເຮັດງານຢູ່ເຮືອນນ້ອງນ້ອຍນີ້ແຫຼະພີ່ນ້ອງ ເພາະວ່າມື້ອື່ນເພິ່ນຊິເລີ່ມງານເນາະ. ອາບແລ້ວບໍ່ນ້ຳ? ຍັງ ເຄື່ອງກໍຍັງບໍ່ ບ່າວລີຍັງບໍ່ເອົາມາ. ບ່າວລີ ເຄື່ອງຢູ່ໃນອັນລົດບ່າວລີ ເພາະວ່າທີແລກບ່າວນີວ່າຊິເຂົ້າມາ ແຕ່ວ່າເພິ່ນຄາໄປຖ່າຍອີກເຂດໜຶ່ງນີ້ແຫຼະ ເພິ່ນຊິອອກເມືອເລີຍ. ທີແລກວ່າຊິເຂົ້າມາສົ່ງນ້ອງນ້ອຍຢູ່ ແຕ່ວ່າອ້າຍວ່າໄດ້ແລ້ວ ວ່າດຽວອ້າຍຊິເຂົ້າໄປສົ່ງໃຫ້ ແລ້ວວ່າຊິມາແຕ່ເວັນພຸ້ນແຫຼະເນາະ. ແຕ່ວ່າຖ້າທາງລູກພີ່ ທາງອ້າຍຕຽງ ອ້າຍລີ ເພິ່ນຖ່າຍຄລິບພີ່ນ້ອງເນາະ. ເຮົາມາພ້ອມມາໄລ່ ຜູ້ຊ່າງພາລົງທາງອີກ ມາແລ້ວກໍ ລົງທາງອີກ ລົງທາງໄປເລື້ອຍໆ. ໂອ້ ມາ ເຂົ້າມາຫານ້ອງນ້ອຍນີ້ລົງທາງຫະ. ໂດຍ. ລົງໄປທາງໃດ? ລົງເສັ້ນນະ ເສັ້ນຕົວມີຊາຍນີ້. ຄືບາບີອັນນີ້ ລົງເສັ້ນດຽວກັນກັບອ້າຍຫັ້ນແຫຼ້ວ. ເບິ່ງຊົງຕອນອ້າຍມາຫາເຈົ້າແລກໆ ເຂົ້າໄປໃຫ້ມີແຕ່ຊາຍເລີຍ. ໂດຍ. ໂອ້ຍ ອັນດຽວກັນ ອ້າຍຕອນມາຫານ້ອງນ້ອຍຄັ້ງແລກຫັ້ນກໍສັດເຂົ້າໄປພຸ້ນເວົ້າ ເຂົ້າໄປໃນໃຫ້ມີ ແຮ່ງມີແຕ່ປ່າ ມີແຕ່ດິນຊາຍຕິ. ກໍມີຖຽງຄົນເດ້ ອ້າຍຜູ້ຊາຍ. ມີແຕ່ຖຽງ ມີແຕ່ຊາຍເຕັມເລີຍ. ຜູ້ຊາຍເຂົາບອກວ່າເສັ້ນນີ້ແປກໆ ຢູ່ນີ້. ເພາະວ່າຕອນນັ້ນເຈົ້າເຄີຍມາກັບອ້າຍເນາະ. ໂດຍ. ແລ້ວກໍດົນແລ້ວ ຢາກລືມເລີຍ. ກິນແລ້ວບໍ່ເຂົ້ານ້ຳ? ຍັງ. ຍັງບໍ່ກິນເຂົ້າ. ທາງແມ່ເຮັດຫຍັງກິນຊະ? ໂອ້ຍ ແມ່ຊິແກງຍອດອ້ອຍສູ່ລູກກິນ. ແກງຍອດອ້ອຍ ຄັກແຫຼະຫະ. ຄືນນີ້ເຮົາກໍກິນຢູ່ ຄືນນີ້ກໍແກງຍອດອ້ອຍໃສ່ໄກ່ມື້ຄືນນີ້. ໂອ້ ຄັກປານຫຍັງພີ່ນ້ອງເອີຍ. ຄັ້ງແລກມື້ຄືນນີ້ກໍກິນແກງຍອດອ້ອຍ ບໍ່ເຄີຍກິນຈັກເທື່ອ. ແກງຄັ້ງແລກ. ຖິ້ມເຮົາຢູ່ຫ້ວຍແລ້ວກໍຂີ່ມາເລີຍ ຂີ່ມາກັບອັນວິດ ກັບວິດ ຍັງວ່າກັບວິດດິນຊາຍພຸ້ນແຫຼະ. ໂງ່ໄປເອົາອີກ ໃຄແຕ່ເຮົາຍົກຍ່າງຄືນ. ເຮົາຂີ່ລົດລາວຊິຈອດຖ້າເຮົາໄດ້ໄປເລີຍ. ໂດຍ. ໃສບັດນີ້ນອນໃສແຫຼະມື້ແລງຫະ? ຍັງບໍ່ຮູ້ແຫຼະ. ຍັງບໍ່ຮູ້. ນ້ອງນ້ອຍຕຽມໃຫ້ເພິ່ນແລ້ວບໍ່? ຍັງ ຫາກໍມາຮອດນີ້. ໄປຕຽມໃຫ້ເພິ່ນດູຊະ ບ່ອນຢູ່ບ່ອນນອນ. ເຈົ້ານອນໃສຊະນ້ອງນ້ອຍ? ນອນນີ້. ເຈົ້ານອນຂ້າງນີ້. ປິດລົດບໍ່? ປິດເບິ່ງ. ຂ້ອຍຍັງ ຂ້ອຍລິກໄລຕອນນີ້. ຄືປິດສະບາຍແທ້ວະ. ໃສ່ບຸນທະວີນອນໃສຊະ ເບິ່ງ ໃສ່ໂຄມກະ ຂຶ້ນໄປຕຽມຢູ່ ໄປ ຂຶ້ນດີ ຂຶ້ນໄປເບິ່ງບ່ອນນອນ ໃຫ້ເອື້ອຍເດ້ເນາະ ບໍ່ແມ່ນເອື້ອຍເດ້ ໝູ່ 15 ປີສ່ຳກັນ ໃຫ້ໝູ່ຕຽມໃຫ້ຫາ ຊິເອົາເອື້ອຍກໍບໍ່ແມ່ນ ພີ່ນ້ອງເອີຍ. ນອນນີ້ບໍ່ ຫຼືວ່ານອນ ຂຶ້ນໄປເລີຍ ອ້າຍຊິຂຶ້ນໄປເບິ່ງນີ້ ຂຶ້ນໄປເລີຍ. ໄປກໍໄດ້ ໄປກໍໄດ້ ນອນໃສ ນອນ ຂຶ້ນໄປ ອຶບ ອຶບ ໂອ້ຍ ອຶບ ອຶບ ແຈ້ງໃຫ້ນອນ ບໍ່ມີ ແລ້ວແຕ່ ມີສອງບ່ອນ ໃສ່ໂຄມກະ ໂຄມມັນອັດຕະໂນມັດເດ້ ພີ່ນ້ອງເອີຍ. ໂອ້ຍ ສໍຂ້ອຍເລີຍ ໂຄມແຕ່ງ ເຮີ້ຍ ມືອັດມັນບໍ່ ໃສ່ເຮີ້ຍ ໂຄມກໍໄດ້ ໃສ່ ໄດ້ແລ້ວ ໜຶ່ງ ຍັງ ເອົ້າ ໂຄມມັນບໍ່ເປີດ ພີ່ນ້ອງເອີຍ ມັນຢາກສໍເດ້ ໄດ້ແລ້ວ ເດ້ ໂອເຄ ໃຫ້ໂຄມໃສ່ໂຄມ ໂອເຄ ໃສ່ຕຽມບ່ອນໃດໃຫ້ຜູ້ບ່າວ ນອນບ່ອນ ເພິ່ນຊິນອນບ່ອນນີ້ຫຼືບ່ອນພຸ້ນກໍໃຫ້ເພິ່ນ ເລືອກເອົາ ນອນນີ້ນີ້ຊິໜາວໄດ໋ ນອນນີ້ນີ້ ມັນເທື່ອມື້ແລງມັນລົມນີ້ ຄະແນນວ່າມັນບໍ່ລົມຫາກໍຮ້ອນອີກຫາ. ໂດຍ ນອນໃສ ນອນພຸ້ນກໍ ນອນພຸ້ນບໍ່ ໃສ ໄປເບິ່ງດູ. ໂອ້ ລອງນ້ອງສາວຂ້ອຍກໍຄັກອີ່ຫຼີ ຄົນລະສີ ເບິ່ງລອງແລ້ວກໍ ໂອ້ຍ ເນາະ ຊິນອນ ຄັກໆໆ ເອົາເຄື່ອງອອກ ຕຽມໃຫ້ເນາະ ໃຫ້ຕຽມໃຫ້ເພິ່ນເລີຍກໍໄດ້ ໃຫ້ບ່ອນຢູ່ບ່ອນນອນ ເພາະວ່າມັນອັນຈ້ອຍ ບ່າວລີມານີ້ກໍອາບນ້ຳອາບໃນນອນແລ້ວເດີ. ສັນຍານກໍບໍ່ມີຊ້ຳ ພໍແຮງເພິ່ນມາຢູ່ພີ້ ຢູ່ໄດ້ຢູ່ບໍ່? ໄດ້ຢູ່ ມັນບໍ່ມີສັນຍານເດ້ຫຳເອີຍ. ມ້າງເອົາໄວ້ນ້ອງໄດ້ກີ່ຫາລູກເອີຍ. ມ້າງບໍ່ເປັນໄດ້ແມ່ ບໍ່ມ້າງກໍໄດ້ຕິ. ເອີ ເປັນຈັງ ກີ່ຊິມ້າງບໍ່ເປັນ. ໄປທີວີໄປຈັບຊ່ອຍກັນໄປຫາ ມ້າງເປັນບໍ່? ມ້າງຊື່ ວ່າເປັນຊ່າງຊື່ ມ້າງບໍ່ເປັນບໍ່ຊ່າງ? ຍົກເດີລູກເດີ ຢ່າມັນຕົກເດີ. ມ້າງນີ້ໃຫ້ເຮົາເດ້ ນີ້ເດ້. ຖະໜັດບໍ່ມ້າງ? ມ້າງນີ້ຖະໜັດ ຖ້າປະກອບຄືນກໍບໍ່ຖະໜັດ. ມ້ຽນນະ ມ້ຽນໃຫ້ຄຸນທະວີເພິ່ນຊິນອນນີ້ມື້ແລງ. ເອົາມາລູກມາ ແມ່ຊິລົງ ເອົາລົງກະລ່າງອັນນີ້ຫະ. ເຈົ້າ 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 ຈັບແມ່ ຈັບແມ່ ໂອ້ ໂຕ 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 ໂຕ. ໄຫຼໄດ້ລູກ ມັນໄຫຼໄດ້. ໄປນອນເຮີ້ຍ ບຸນທະວີບໍ່? ນີ້ ໄມ້ນີ້ ອາບນ້ຳໄດ້ ຢູ່ເຮືອນຜູ້ສາວຊ້ຳ. ເຮືອນຜູ້ສາວຄືໝູ່ຫັ້ນແຫຼະ ເປັນໝູ່ກັນເດີ ຮັກແພງກັນໄວ້. ບາງເທື່ອນ້ອງນ້ອຍໄປແຖວດົງເຫັນ ພໍໄດ້ອັນ ລົດເພກໍພໍໄດ້ອັນໂທຫາສ່ຽວບຸນທະວີ. ຊອດໄວ້ ຜູ້ໂຊເສື້ອເຮັດປອມງານ ຢ່າມັນໄດ້ປົດລົງ. ຊອດໄວ້ ຕຽມບ່ອນຢູ່ບ່ອນນອນໃຫ້ເພິ່ນ. ເບິ່ງເດີລູກເດີ. ເຈົ້າ ນີ້ຊອດໄວ້ເດີ. ນ້ອງນ້ອຍນອນຢູ່ນີ້ຢູ່ບໍ່ແຫຼະ ມື້ແລງຄືວ່າບໍ່ໄດ້ເມືອນອນບ້ານບໍ່? ຍັງຊິເມືອບ້ານຢູ່. ໂອ້ ສະແດງວ່າບຸນທະວີກໍຊິໄດ້ຢູ່ກັບອັນພໍ່ກັບແມ່ໄດ້ບໍ່? ຫຍັງເມືອ ຖ້າເບິ່ງກ່ອນ ຈັກຊິໄດ້ເມືອບໍ່ໄດ້ເມືອ. ຄະແນນວ່າບໍ່ຈຳເປັນກະຢູ່ນຳໝູ່ນີ້ແຫຼະ ຄັນວ່ານັ້ນກະ ພາວເວີແບັງກະ ເຈົ້າຢາກສາກພາວເວີແບັງບໍ່? ແບັດອັນນີ້ກໍດັບ ແບັດນັ້ນກໍດັບ. ຄັນວ່າອົດໄດ້ກະອ້າຍຊິເອົາພາວເວີແບັງມາສາກໃຫ້ ແລະໂທລະສັບກະໝື່ນແຫຼະ. ເຮົາກໍໄດ້ພາວເວີແບັງເຮົາກໍ ເດ້ ບຸນທະວີກໍມີນະ. ໄດ້ຢູ່ ໄດ້ຢູ່. ຢູ່ນຳລາວຫັ້ນແຫຼະ ເພາະວ່າ ໃຜຢູ່ໃນນີ້ບໍ່? ຢ້ານລາວຢ້ານເດ້. ໂດຍ ເທື່ອພໍໄດ້ເປັນໝູ່ກັນ. ໂດຍ ເທື່ອກາງຄ່ຳກາງຄືນລາວ ເອົາລົງກະລ່າງພຸ້ນລູກ. ລາວບໍ່ແມ່ນຄົນເຈົ້າຖິ່ນຊ້ຳເນາະ ບຸນທະວີ ຢ້ານຢູ່ໃດ໋ ບໍ່ແມ່ນ ຈະເວົ້າໄດ້ວ່າບໍ່ຢ້ານ. ເວົ້າຢູ່ວ່າຢ້ານ ແຕ່ກໍຢ້ານຢູ່ ແຕ່ກໍຈຳເປັນ. ໂດຍ ຄັນໃຫ້ອ້າຍມານອນນີ້ ອ້າຍກໍຢ້ານຄືກັນ. ເວົ້າບໍ່ຊ່າງກະທີ່ເຮົາໂທໄດ້ເທື່ອອະໄລມື້ນີ້. ໂອ້ຍ ບໍ່ຊ່າງນີ້ເນາະ. ແລ້ວເມືອໃສນະ? ເມືອຫາເມຍລາວ. ເມືອຫາເມຍ. ເມຍລາວໂທນຳຢູ່. ລາວບໍ່ມາວ່າຊັ້ນ. ບໍ່ແລ້ວ ມື້ອື່ນພຸ້ນ ມື້ອື່ນ. ບໍ່ເປັນຫຍັງດອກ ນອນນີ້ກໍມີຫຍັງກໍແລະໂທຫາ. ບ່ອນນີ້ມັນຊິມີສັນຍານນີ້ ບ່ອນນີ້ ນັ່ງຫຼິ້ນບ່ອນອາບີຫັ້ນກໍໄດ້ ມີຢູ່ສັນຍານ. ແຖວນີ້ກໍມີ ແຕ່ວ່າມັນກໍໄດ້ຢູ່ບໍ່? ມີຄືກັນ ໄດ້ນີ້ກໍໄດ້ມີ. ແຕ່ວ່າມີເປັນຈຸດ ແຕ່ກ່ອນເຮົາກໍນອນນີ້ ແລ້ວເຮົາຍ້າຍໄປນອນພຸ້ນ. ເຈົ້າ ແຕ່ກ່ອນກໍບ່ອນເຮົາແຫຼະ. ເຈົ້າ ເຈົ້າ. ຄັນມາແລກໆ ມັນຊິບໍ່ຂຶ້ນ ຂອງຊຸມອ້າຍກໍບໍ່ຂຶ້ນ ຕ້ອງມາຢູ່ຫຼາຍໆ ແມ່ນ ຫຼາຍມື້. ເຈົ້າຂຶ້ນບໍ່? ແມ່ນ. ເອົາໃຫ້ແມ່ເພິ່ນຕຽມບ່ອນຢູ່ບ່ອນນອນໃຫ້ຊະພີ່ນ້ອງເນາະ. ໂດຍ. ເປັນແນວໃດນ້ອງນ້ອຍ ໄຫວຢູ່ບໍ່ມື້ນີ້? ໄປນັ່ງຄຸຍກັນກ່ອນ ນັ່ງນີ້ກໍໄດ້. ໄປ ເອົາແລ້ວ ໂຄມມານີ້. ນັ່ງນີ້ກໍໄດ້ຈ້ະ. ບຸນທະວີ ມາພີ້ ບຸນທະວີ. ນັ່ງຫັ້ນແຫຼະ ໂຄມຂ້ອຍນີ້ກໍເນາະ. ໂດຍ. ໂອເຄ. ຈະແຫ້ງແລ້ວວິ ອັນ ເອົາໃສ່ມັນຕາຍ. ຢ່າໄປອີກເຮີ້ຍ ກ້ອງບໍ່ເຫັນ. ໂອເຄ ໂອເຄ. ນ້ອງກໍເປັນຫວັດຕິດ ຊຸດຂີ້ມູກກຸກຸ ນ້ອງຫັ້ນແຫຼະ ຂ້າງ ທາງຂ້າງເຈົ້າຫັ້ນແຫຼ້ວ. ຂ້ອຍນີ້ເອື້ອຍ ເອື້ອຍບໍ່ນ້ອງ. ເຈົ້າຈັກປີ? ເຮົານີ້ 15. ບຸນທະວີຈັກປີ? 15. ສ່ຽວ ສ່ຽວ. ຄືວ່າອະນາຄົດກໍບໍ່ແນ່ໃດ. ໃຫຍ່ຂຶ້ນອີກຈັກໜ່ອຍກໍຫ້ວຍ ໄມ່ມີອະໄລແນ່ນອນ ບໍ່ມີຫຍັງແນ່ນອນ. ຂະໜາດອັນນັ້ນນະເດ້ ຄອບຄົວນ້ອງລອຍຫາ ໂຕວ່າອ້າຍຕຽງຊິໂດດໄປໃຫ້ມື້ວານນີ້ຫາ. ໂດຍ. ນ້າສາວນ້ອງລອຍຫາ ຂະໜາດລາວພິການນັ້ນຍ່າງບໍ່ໄດ້ ຍັງມີຍອດຜູ້ບ່າວ. ງຶດບໍ່? ອັນນັ້ນນະບໍ່ລູກ? ເຈົ້າໂຄໄດ້ແມ່. ເຂົ້າໃຈແລ້ວ. ຜູ້ນັ້ນແຫຼະ. ເອົ້າ ອ້າຍຍັງງຶດ ໄປມື້ນີ້ເຫັນ ອໍ ວ່າ ຂະໜາດພິການຍັງມີອັນຜູ້ບ່າວໄປຈີບຮອດເຮືອນ. ໂດຍ. ພວກຄົນໂສດອັນ ຈັກໃຜໄດ້ໂສດເນາະ ເວົ້າຖືກໃຜກໍຂໍໂທດນຳເດີ. ພວກຄົນໂສດນີ້ກໍຊິອາຍລາວຢູ່ດອກ. ພວກຄົນໂສດອັນ ຂະໜາດຄົບ 32 ຍັງອັນບໍ່ມີແຟນ. ວ່າລາວເພິ່ນໄປໃສມາໃສກໍບໍ່ໄດ້ ຢູ່ແຕ່ເຮືອນຍັງມີຜູ້ບ່າວເວາະ ຜູ້ບ່າວມາຈີບ. ກວ່ານ້ອງນ້ອຍອີກ. ນັ້ນ ແນ່ ນ້ອງນ້ອຍອາຍ. ນ້ອງນ້ອຍກໍຊິອາຍຢູ່ດອກຫັ້ນນະ. ໄອ້ບີເດ້ຊະ. ໄອ້ບີເດ້ ອາຍຄືກັນ ໄອ້ບີເຈົ້າກະ ຄົນບໍ່ມີຜູ້ບ່າວຜູ້ສາວເນາະ. ແລ້ວແຕ່ວ່າເພິ່ນກະ ຜູ້ບ່າວມາຈີບເພິ່ນກະຄົນນັ້ນຄືກັນ. ຮູ້ຢູ່. ນ້ອງນ້ອຍກໍຮູ້ບໍ່? ຄົນນັ້ນເພິ່ນກໍພິການຄືກັນ ທາງນັ້ນກະ ໂດຍ ພິການຍ່າງບໍ່ໄດ້ຄືກັນເນາະ. ໂດຍ. ເອົາງ່າຍໆ ກໍພິການກັບພິການ ລວມກັນ. ໂດຍ. ແຕ່ວ່າບໍ່ຮູ້ອະນາຄົດນີ້ຊິເອົາກັນບໍ່ ກໍຍັງບໍ່ຮູ້ພີ່ນ້ອງເນາະ. ໂດຍ. ໂຕນີ້ເຮົາເວົ້າໄປບໍ່ໄດ້ ເພາະວ່າເພິ່ນກໍຍັງຢູ່ໃນຖານະລົມກັນ. ໂດຍ. ແບບນ້ອງພັດໄຊກັບສາວເບວນີ້ແຫຼະ ພີ່ນ້ອງ ຍັງເປັນຜູ້ບ່າວຜູ້ສາວຢູ່ວ່າຊັ້ນຊະ. ໂດຍ. ຍັງບໍ່ແມ່ນແບບວ່າຕົກລົງປົງໃຈແບບເອົາກັນຊັ້ນຊີ້. ສ່ຽວ ສ່ຽວແມ່ ເຊວ ເຊວ ເອົາໝອນໃໝ່ເຊວ. ນ້ອຍເອົາໄປໃຫ້ກໍໄດ້. ເຊວ ນ້ອງບໍ່ໄດ້ເດ້ ສ່ຳກັນນີ້. ເຊວ. ເຊວຄືກັນບໍ່ ທາງນີ້ເພິ່ນເອີ້ນແນວໃດ? ສ່ຽວ. ສ່ຽວເນາະ. ແລະຮັກແພງກັນຢູ່ກະ. ໂດຍ. ກິນແລ້ວບໍ່ເຂົ້າຫະ? ຍັງ. ຫາກິນຮ່ວມກັນ. ຄັນບໍ່ມີກິນກໍໄດ້ຕົ້ມໝີ່ຕົ້ມມ່າຫັ້ນແຫຼະ. ປານີ້ກັບ ເອົາແກະແລ້ວລູກ. ກິນໝີ່ກິນຫຍັງປອງປອກປອງປາ. ໂດຍ. ບໍ່ດີ ເຈົ້າ. ສະບາຍ. ໜ້ອຍລາວກໍມາແລ້ວ. ນ້ຳເນາະ ນ້ຳ ນ້ຳ ໂອ້ຍ ສະໜ້ອຍລາວມາ. ໜາວ. ຢ່າເວົ້າໄດ້ລະຫະ. ຮ້ອນແຫຼະ. ຜູ້ບ່າວບໍ່ໄດ້ມັກອາບນ້ຳເດ້ຫະ. ສ່ຽວເດ້ ຈົນວ່າລາງເທື່ອ 11 ໂມງ ແມ່ຈົນຮູ້ເມືອ. ລົງໄປອາບ. ງ່ອຍຫາໄດ້. ໂອ້ຍ ເຫັນມາຄືນວານນີ້ກໍແລ້ວ ຊິສັງອີກບໍ່ນາງຕົວະ. ອາບນ້ຳເດິກບໍ່? ໂອ້ຍ ມອງມືດ. ປົກກະຕິແຫຼະ ບາງເທື່ອແມ່ຍ່າແມ່ຍິງເພິ່ນນັ້ນພີ່ນ້ອງເນາະ ນ້ອງສາວອ້າຍກໍຄືກັນ ນ້ອງຫຼ້າອ້າຍກໍທ່ຽງຄືນເວົ້າ ອ້າຍຈົນຫຼັບເທື່ອໜຶ່ງ ຕື່ນມາຍັງໂຈ້ໂຈ້ ຄິດວ່າຢ້ານວ່າຜີຫຼອກວ່າຫຍັງດອກ ຜູ້ເມືອຂຶ້ນມາໂຈ້ໂຈ້. ຈະໄປເບິ່ງບໍ່ມີຄົນເດ້ ໃສ່ເຈົ້າ. ໂອ້ ບໍ່ມີຄົນກໍຜ້າຫົ່ມຈິກຕີນນັ້ນແຫຼະ. ອັນນີ້ຄືກັນລະ ຍ່າງແຂກໆ. ເອີ ວ່າບໍ່ໄດ້. ເອົ້າ ວ່າຫຍັງໄວ້ນອນບໍ່ລູກ ຢູ່ອາບຍາມ. ມີແຕ່ກິນເຂົ້າອາບນ້ຳນອນແຕ່ວຽງແຕ່ເວັນ ບໍ່ສະບາຍກັນນ້ອງນ້ອຍກະ. ເຮົາຢູ່ກັບພວກຕໍ່ໃຫ້ຕິກມັນລຸກມາກິນເຂົ້າຕອນກາງຄືນ ລຸກມາຕື່ນຂຶ້ນມາບໍ່ເຫັນຄົນ ໂອ້ຍ ໄປທາງໃນເຮົາກໍໄດ້. ໂດຍ. ເອົາແຕ່ເຮົາກໍແລ່ນນັ້ນແຫຼະ ໂດດເຮືອນກໍແລ່ນນັ້ນແຫຼະ. ອາບນ້ຳເດີບຸນທະວີເດີ ບໍ່ແມ່ນວ່າບໍ່ອາບໃດ໋. ອາບຫັ້ນແຫຼະ. ອາບ ໃຫ້ອາບທຸກມື້ ເຮັດວຽກເຮັດງານເມື່ອຍໆ ມື້ເຊົ້າເວັນນີ້ກໍຮ້ອນຄືກັນ ມາໜາວຊ່ວງແລງເນາະ ໜາວກໍບໍ່ໄດ້ໜາວປານໃດດອກ ສ່ຳນີ້ພໍດີຢູ່. ເຮົາກໍອາບ ແມ່ເຮັດວຽກອີກ. ພໍດີຢູ່ ສ່ຳນີ້ພໍດີຢູ່ ມ່ວນເນາະ. ຄືນແຮງຮ້ອນ ຮ້ອນບໍ່ໜາວ. ນອນຫຼັງກະສີມັນກໍມາລົມຢູ່ຮ້ອນນີ້ແຫຼະ. ແມ່ນໆ ຕົວນີ້ ກາງເວັນຈົນຢູ່ບໍ່ໄດ້ນະລູກ. ເຈົ້າ. ແມ່ກໍຈົນປົກລົງກະລາງ. ໂດຍ. ມັນເອົາ. ເອົາ ໂອເຄເດີ ຊະເດີ ດຽວອ້າຍກັບກ່ອນໄດ໋ບາດນີ້ເດີ. ໂດຍ. ໄດ້ກັບປະກ່ອນ ບໍ່ໄດ້ເມືອພ້ອມ ບໍ່ໄດ້ເມືອພ້ອມກັບໄອ້ບີ້ແລ້ວ ເພາະວ່າຊຸມອ້າຍຂີ່ລົດມາສອງຄັນເດ້ ຄັນຊິເອົາຂຶ້ນຫຼັງລົດອ້າຍເພິ່ນກະ ເກງໃຈເພິ່ນ. ຫຍັງດອກ ເມືອນຳກັນສອງສ່ຽວກໍຄ່ອຍເມືອ ພີ່ນ້ອງເນາະ. ຕອນນັ້ນລົດບາທິວຍັງເອົາຂຶ້ນໄດ້ເນາະ. ໄດ້ຢູ່ ແຕ່ວ່າເກງໃຈເພິ່ນ. ຈັກເພິ່ນຊິເມືອຈັກໂມງ ກັບອີກຢ່າງກະ ບໍ່ ວ່າຕັ້ງແຕ່ກີ້ພຸ້ນ. ເຈົ້າ ເຈົ້າ ໄປ ມີຫຍັງກໍໂທຫາເດີນ້ອງເດີ. ເປັນຫຍັງດອກ ຢູ່ກະຢູ່ນຳກັນ. ໄປເດີ ຈັ່ງວ່າກັນໃໝ່ ມື້ອື່ນພຸ້ນແຫຼະ ດຽວຊິຂຶ້ນມາຫາເດີ. ລືມ ໄປເອົານັ້ນມາກ່ອນ ເອົາອັນນີ້ມາໃຫ້ ແປັບໜຶ່ງ ດຽວອ້າຍເອົາໃຫ້ກໍໄດ້ ຖ່າຍເທິງນີ້. ປິ່ນຢາໄປ ເຮັດແນວໃດຊະ? ອຶບ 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 ຖາມກັນລຶ້ງກັນ ມັນຈັ່ງບໍ່ເກັງເດີ. ບໍ່ຕ້ອງເກງໃຈ ຕົບຫົວໂລດ. ສ່ຽວເດ້ ຕົບຫົວໂລດແຫຼະສ່ຽວ. ເອົານີ້ເພິ່ນກ່ອນພີ່ນ້ອງເອີຍ ເພາະວ່າກັບມານີ້. ເພິ່ນໃສ່ຊື້ກະຕ່າມາໃຫ້ນ້ອງເພິ່ນ ແລ້ວກະທີແລກວ່າຊິພວກເຄື່ອງຕຳ ວ່າຊິເອົາໄວ້ຕຳພີ່ນ້ອງເອີຍ. ເດີນ້ອຍເດີ ອັນນີ້ເອົາ ໄອ້ຊື້ກະຕ່າມາໃຫ້ເຈົ້າ ຕາມເວົ້າມື້ນັ້ນແຫຼະ. ໂອ້ ກະຕ່າອັນໃສ່ສະບູ ມີກະຕ່າໃສ່ສະບູ ແລ້ວກະພວກເຄື່ອງຕຳເດີ. ທີແລກວ່າຊິມາຕຳບັກຫຸ່ງ ວ່າບໍ່ໄດ້ຕຳ. ຂອບຄຸນຫຼາຍໆເດີ. ເຈົ້າ ນີ້ແຫຼະ ເອົາໄວ້ຕຳ. ຫຼາຍໆເດີ. ໂດຍ ໂດຍ ມີເຄື່ອງຕຳຜັກ ພຸ້ນ ເສຍແລ້ວຜັກກະເນາະ. ໂອ້ຍ ຕຳ ຍັງ ໃສ່ອັນນັ້ນໄວ້ມື້ອື່ນພຸ້ນແຫຼະເດີ. ມື້ອື່ນຈັ່ງຕຳກິນນຳກັນ. ໂດຍ ໂດຍ. ໂອ້ ໄປ ຜັກກະໃຫຍ່ເລີຍເດ້ ບໍ່ລູກ ຜັກກະ. ໂດຍ ໂດຍ ໄປ ຢູ່ດີມີແຮງ ສະບາຍດີເດີ. ໂດຍ ໄປ ສະບາຍດີ ບາບີ ເຈົ້າ ເຈົ້າ. ເຈົ້າ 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 ເຈົ້າ. ໄປພີ່ນ້ອງເນາະ ຊິໄດ້ຂໍລຳລາ ຂໍກັບບ້ານກັບເຮືອນກ່ອນມື້ນີ້. 7 ໂມງເຄິ່ງແລ້ວມື້ນີ້. ໂອ້ ຢູ່ເດິກສຸດແຫຼະພີ່ນ້ອງມື້ນີ້ເນາະ. ຢູ່ເຮືອນນ້ອງນ້ອຍ ຄັ້ງແລກທີ່ຢູ່ເດິກພີ່ນ້ອງເນາະ. ມາເດິກມາດື່ນແບບນີ້ ກະນີ້ແຫຼະບັນຍາກາດຮອບໆບໍລິເວນພີ່ນ້ອງເນາະ. ໄປວ່າໄປກ້ານຂຽດປະ. ເວົ້າຫຍອກພີ່ນ້ອງ ເມື່ອຍແດ່ມື້ນີ້ກະໄປ ດຽວຈັ່ງວ່າກັນພີ່ນ້ອງເອີຍ ມື້ໜ້າມື້ໃນພຸ້ນແຫຼະຈັ່ງວ່າກັນ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ລຳລາ ສະບາຍດີ.